ມົງຄົນເມເຈີພູມໃຈສະເໜີ ຮັນໂຊຍອດນັກກະເສດ ແລະ ໃນເກມນີ້ຂ້ອຍຮັນໂຊຈະມາທຳການເຮັດການກະເສດໃຫ້ຄົນດູເບິ່ງນັ້ນເອງ. ດ້ວຍຄວາມທີ່ວ່າອາຊີບການເປັນຄູຂອງຂ້ອຍມັນບໍ່ຄ່ອຍຈະພໍກິນ, ຂ້ອຍກໍເລີຍຫັນໜ້າມາຖືກ່ຽວ ຈັບຊ້ອນ ແລະ ກາຍເປັນກະເສດຕະກອນນີ້. ມາເບິ່ງໃນເກມກັນວ່າອາຊີບການເປັນກະເສດຕະກອນຂອງຂ້ອຍມັນຈະເປັນຈັ່ງໃດ. ເອົາລະ ມາເບິ່ງໃນເກມກັນເລີຍ. ຕັດພາບມາຈັງຫວະນີ້ ຂ້ອຍກໍໄດ້ມາທຳການປັກແຄນ ເອີຍ ບໍ່ແມ່ນ ປັກເຂົ້າລົງໃນໝ່ອງດິນທີ່ອຸດົມສົມບູນແບບນີ້. ຫຼັງຈາກນັ້ນຂ້ອຍກໍໄດ້ຂະຫຍາຍພື້ນທີ່ໃນການທຳໄຮ່ທຳສວນຂອງຂ້ອຍມາຕໍ່ທີ່ບັບແດງຂອງມັນຕໍ່. ແລະ ຫຼັງຈາກນັ້ນຂ້ອຍກໍໄດ້ວົນກັບມາເພື່ອຢ້ຽມຊົມຜົນຜະລິດທີ່ຂ້ອຍໄດ້ປູກເອົາໄວ້. ແຕ່ດູເໝືອນວ່າເຈົ້າຂອງທີ່ຈະບໍ່ຄ່ອຍເພິ່ງພໍໃຈຕໍ່ການເຮັດກະເສດຂອງຂ້ອຍ ກໍເລີຍພາໝູ່ມາຕົບຂ້ອຍຕົວແຕກໄປ. ຫຼັງຈາກນັ້ນຂ້ອຍກໍໄດ້ມາເບິ່ງຜົນຜະລິດຂອງຂ້ອຍແຫຼ່ງທີສອງ, ແຕ່ດູເໝືອນວ່າຜົນຜະລິດແຫຼ່ງທີສອງຂອງຂ້ອຍມັນຈະອອກດອກອອກຜົນຊ້າ, ຂ້ອຍກໍເລີຍວົນກັບມາເກັບຜົນຜະລິດທາງບັບຟ້າກ່ອນ. ຫຼັງຈາກນັ້ນຂ້ອຍກໍໄດ້ວົນກັບມາເກັບກ່ຽວຜົນຜະລິດທາງບັບແດງ, ແຕ່ຮອບນີ້ຂ້ອຍໄດ້ມີຜູ້ຊ່ວຍມາຊ່ວຍເກັບກ່ຽວ, ມັນກໍເລີຍເຮັດໃຫ້ການເກັບກ່ຽວຂອງຂ້ອຍນັ້ນຜ່ານມາໄດ້ເລັວກວ່າປົກກະຕິ. ຫຼັງຈາກທີ່ຂ້ອຍນັ້ນໄດ້ເກັບກ່ຽວຜົນຜະລິດມາໄດ້ຄ່ອນຂ້າງຫຼາຍແລ້ວ, ຂ້ອຍກໍໄດ້ນຳຜົນຜະລິດຂອງຂ້ອຍນັ້ນເຂົ້າມາປັ່ນທີ່ໂຮງສີໃຫຍ່ໃກ້ໆບໍ່ເກີດຂອງສັດຕູ. ແຕ່ດ້ວຍຄວາມທີ່ວ່າຜົນຜະລິດຂອງຂ້ອຍນັ້ນມັນມີຈຳນວນຫຼາຍເກີນໄປ, ໂຮງສີໃຫຍ່ຂອງພວກສັດຕູເລີຍຮັບບໍ່ໄຫວ ແລະ ໄດ້ລະເບີດໄປໃນທີ່ສຸດ.